ຖ້າຫາກວ່າມີແຕ່ລະໂຮງຮຽນນີ້ ຖ້າຫາກວ່າມີເຄື່ອງສຳຜັດໜ້າຈໍ ແບບການຮຽນການສອນແບບນີ້ທຸກໂຮງຮຽນນີ້ ຄິດວ່ານັກຮຽນຄືຊິພໍຊິມີຄວາມຮູ້ຕາມຂັ້ນຮຽນ ເຈົ້າ ກໍຊິອ່ານໄດ້ຂຽນເປັນເນາະ. ກະດານອັດສະລິຍະແມັກຮັບ ຈະມາປ່ຽນແປງການຮຽນການສອນແບບເກົ່າ, ສະດວກ, ທັນສະໄໝ, ມີປະສິດທິພາບ ແລະ ເຮັດໃຫ້ນັກຮຽນຮັກການຮຽນຫຼາຍຂຶ້ນ. ຂ້າພະເຈົ້າເນາະ ຕາງໜ້າໃຫ້ຄູອາຈານ ແລ້ວກະນ້ອງນ້ອຍນັກຮຽນ ມີຄວາມຮູ້ສຶກພາກພູມໃຈ ແລ້ວກະດີໃຈເປັນຢ່າງຍິ່ງ ທີ່ວ່າໂຮງຮຽນຂອງພວກເຮົາໄດ້ຮັບຈໍອັດສະລິຍະນຳໂຄງການທີ່ວ່າມາຮັບໃຊ້ໃນວຽກງານການສຶກສາຢູ່ໃນພາຍໃນໂຮງຮຽນ, ເຊິ່ງມັນຈຳເປັນ ແລະ ສຳຄັນທີ່ສຸດ ເຊິ່ງຈະມານຳໃຊ້ໃນການສຶກສາໃນຍຸກນີ້ເນາະ, ເຊິ່ງວ່າເປັນຍຸກອອນລາຍວ່າຊັ້ນຊະເນາະ, ເຊິ່ງມັນມີຄວາມຈຳເປັນຫຼາຍທີ່ວ່າຈະໃຫ້ລູກໆຫຼານໆໄດ້ສຶກສາຮ່ຳຮຽນ. ສະບາຍດີເນາະ, ອັນນີ້ຊື່ລິຕາ ພາສອນ, ຕຳແໜ່ງຜູ້ ຜອ ຢູ່ປະຖົມຊະນະຄາມ. ອັນນີ້ຈໍອັດສະລິຍະເຮົານີ້ເນາະ, ເຮົາກະດີໃຈທີ່ໄດ້ຮັບຈາກໂຄງການ ຊ່ວຍການຮຽນການສອນໄດ້ຫຼາຍຂຶ້ນ. ນັກຮຽນເຮົາມີຄວາມກະຕືລືລົ້ນວ່າຊິເອົາສິ່ງໃໝ່ໆເຂົ້າມາເນາະ. ຂ້າພະເຈົ້າຊື່ອາຈານຈັນຫອມ ອິນທະວົງ, ຜູ້ອຳນວຍການໂຮງຮຽນປະຖົມນາສັກ ເມືອງຫີນເຫີບ ແຂວງວຽງຈັນ. ຂ້າພະເຈົ້າຮູ້ສຶກພາກພູມໃຈທີ່ໄດ້ອຸປະກອນໃໝ່ໆທີ່ສາມາດສຳຜັດໄດ້, ເຊິ່ງອຸປະກອນກະດານທີ່ສຳຜັດໜ້າຈໍໄດ້ນີ້ ເໝາະກັບການຮຽນການສອນ, ຈະນຳພານັກຮຽນຮຽນອ່ານຮຽນຂຽນໄດ້ສະດວກ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງ ສົນທະລາ ແກ້ວມາລາ, ປັດຈຸບັນເປັນຫົວໜ້າໂຮງຮຽນປະຖົມສົມບູນບ້ານຫີນເຫີບໃຕ້ ເມືອງຫີນເຫີບ ແຂວງວຽງຈັນ. ເຈົ້າເນາະ, ຈໍໂຕນີ້ຖືວ່າມີຄວາມດຶງດູດນັກຮຽນຫຼາຍ ເພາະວ່າມັນເປັນສີສັນໃໝ່, ມີຫຼາກຫຼາຍເມນູ, ມີຄວາມສາມາດຊ່ວຍໃຫ້ເດັກນ້ອຍນັກຮຽນປະຖົມ ຊັ້ນປະຖົມຂອງລາວເຮົານີ້ມີຄວາມພັດທະນາຂຶ້ນສູງຫຼາຍເນາະ, ຖືວ່າມີຄວາມຈຳເປັນຕໍ່ການຮຽນການສອນຂອງພວກເຮົາຫຼາຍເນາະ. ຂ້າພະເຈົ້າຊື່ທ້າວ ບົວໄລ ສຸດຍາພົນສາ, ຕຳແໜ່ງຮອງອຳນວຍການໂຮງຮຽນປະຖົມພະເຈົ້າເນາະ, ທັງເປັນຄູສອນ ເມືອງກາສີ ແຂວງວຽງຈັນ. ໄດ້ຮັບໃຊ້ກະດານນີ້ແລ້ວເນາະ, ການຮຽນຂອງນັກຮຽນອາດຈະດີຂຶ້ນເນາະ, ກ່ຽວກັບດ້ານທາງເທັກໂນໂລຊີທີ່ທັນສະໄໝ, ເຮັດໃຫ້ນັກຮຽນຄືຊິມີຄວາມຮູ້ສຶກ ຮຽນກໍຄືຊິໄດ້ເນາະ ແລ້ວກໍເກັ່ງ. ຖ້າວ່າໂຮງຮຽນໃນປະເທດລາວໄດ້ຮັບເບິດທຸກໆໂຮງຮຽນ, ນັກຮຽນນີ້ຄືຊິສະຫຼາດ. ສະບາຍດີເນາະ, ໃນນາມຂ້າພະເຈົ້າຊື່ ຄຳຫຼ້າ ສີປະເສີດ, ຫົວໜ້າອຳນວຍການໂຮງຮຽນປະຖົມສົມບູນວຽງແກ້ວເນາະ. ສຳລັບຈໍໂຕນີ້ເນາະ ມີຄວາມທຽບເທົ່າກັບສາກົນ, ມີຄວາມທັນສະໄໝຫຼາຍວ່າຊັ້ນຊະເນາະ, ທີ່ວ່າມີຄວາມກ້າວໜ້າໃຫ້ແກ່ນ້ອງນ້ອຍນັກຮຽນ ແລະກະຄູອາຈານຂຶ້ນໄປເທື່ອລະກ້າວລະກ້າວ. ທີ່ຈິງກໍຢາກໄດ້ຫັ້ນແຫຼະ, ແບບນີ້ຫັ້ນແຫຼະ, ພູມໃຈທີ່ສຸດ. ກະດານອັດສະລິຍະແມັກຮັບ ແມັກຮັບ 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 ເພື່ອການສຶກສາທີ່ດີກວ່າ. ການລົງທຶນດ້ານການສຶກສາສຳລັບເດັກນ້ອຍ ຄືການລົງທຶນເພື່ອອະນາຄົດຂອງປະເທດຊາດ.